ສະບາຍດີທຸກຄົນ, ມື້ນີ້ໜູເອງກໍມາຢູ່ທີ່ສະໂມສອນໂຮງຮຽນສ້າງຄູສາລະວັນ ແລະ ມື້ນີ້ເປັນພິທີຮັບໝວກຂອງໂຮງຮຽນສາທາລະນະສຸກແຂວງສາລະວັນເຮົາເນາະ. ກະຖືວ່າມີຢູ່ສອງສາຍດ້ວຍກັນ, ກະຈະມີສາຍປະດົງຄັນ, ສາຍພະຍາບານ ແລະ ກະຕ້ອງຂໍຂອບໃຈນຳນ້ອງໆທຸກໆຄົນເນາະ ທີ່ເອີ້ນໃຊ້ບໍລິການເຊັ່ນເຄີຍເຊັ່ນເກົ່າເດີ້. ແລະ ປີນີ້ກະເປັນປີທີສອງທີ່ວ່າໜູເອງມາຮັບໜ້າທີ່ເປັນຊ່າງພາບ ເກັບພາບບັນຍາກາດ, ບໍ່ວ່າຈະເປັນພາບເບື້ອງຫຼັງຂອງນ້ອງໆ, ບໍ່ວ່າຈະເປັນພາບໂປຣໄຟລ໌ຂອງແຕ່ລະຄົນເນາະ. ເພາະວ່າປີນີ້ແມ່ນນ້ອງໆເພິ່ນໄດ້ເລີ່ມເຂົ້າຮຽນປີທຳອິດ ຫຼືວ່າປີທີໜຶ່ງເນາະ, ກໍຈະມີການຈັດພິທີຮັບໝວກເນາະ. ແລະ ປີກາຍນີ້ແມ່ນເພິ່ນຈັດຢູ່ໂຮງຮຽນສາທາລະນະສຸກແຂວງສາລະວັນ, ກະແມ່ນທີມງານໜູເອງເນາະ ເປັນຄົນໄປເກັບພາບ. ແລະ ເຮົາເອງກໍຕ້ອງຂໍຂອບໃຈທາງໂຮງຮຽນເນາະ ທີ່ວ່າເພິ່ນໃຫ້ຄວາມສຳຄັນທາງດ້ານເກັບພາບຕ່າງໆເນາະ ພາຍໃນງານ. ແລະ ມື້ນີ້ເຮົາເອງກໍຈະມີນັດກັບນ້ອງໆຖ່າຍຢູ່ສອງສະຖານທີ່ ກໍຄືຢູ່ທີ່ສະໂມສອນຂອງໂຮງຮຽນສ້າງຄູ ແລະ ຫຼັງຈາກຈົບພິທີຮັບໝວກແລ້ວ ເຮົາກໍຈະໄປຕໍ່ຢູ່ທີ່ຫໍໄຕຂອງວັດກາງນັ້ນເອງເນາະ. ແລະ ເຮົາຈະໃຫ້ເພື່ອນໆ ແລະ ທ່ານຜູ້ຊົມເນາະ ໄປເບິ່ງພາບເບື້ອງຫຼັງການຖ່າຍທຳຂອງທີມງານເຮົາ ແລະ ກະພາບເບື້ອງຫຼັງຂອງພິທີຮັບໝວກຂອງນ້ອງໆ ວ່າຈະເປັນແບບໃດເນາະ. ຄັນຊັ້ນເຮົາໄປຕິດຕາມຮັບຊົມພ້ອມໆກັບທີມງານເຮົາເລີຍເນາະ, ໄປເລີຍທຸກຄົນ. ດຶກດື່ນງຽບເຫງົາ ສະຫາຍຍັງຄົງນັ່ງຢູ່ ດຶກດື່ນງຽບເຫງົາ ສະຫາຍຍັງຄຽງຂ້າງເຮົາ ຍາມເຮົາເຈັບເປັນ ຍາມເຮົາຮ້ອນຄາ ສະຫາຍມີໜ້າດູແລ ເໝືອນໄດ້ມີແມ່ມາຄຽງຂ້າງອົບອຸ່ນດວງໃຈ. ໂອ້ ໂອ້ ແພດປະຕິວັດ ໂອ້ ແພດປະຊາຊົນ ທຸກຄົນບໍ່ລືມບຸນຄຸນ ວາດເວົ້າສຽງຫູ ນິ້ມນວນເໝືອນດັ່ງສຽງເພງ ຍາມເຈັບ ຍາມປ່ວຍ ຍາມເປັນ ມີເຈົ້າດູແລ ຖ້າເວລາຖ່າຍດຽວເນາະ ຖ້າວ່າຜູ້ໃດມີໝູ່ມີຄູ່ຢາກຈະຖ່າຍຄູ່ ຫຼື ຖ່າຍສອງຖ່າຍສາມນະ ກະນັດກັນ ແລ້ວກະເຂົ້າມາຖ່າຍເດີ ແຕ່ວ່າຕ້ອງໃຫ້ມັນອັນນັ້ນ ຫຍັງເຂົາເອີ້ນວ່າ ໄປຕາມຮອບນະ ແຕ່ວ່າຄັນຄືລາວນີ້ມາຮອດຮອບລາວ ລາວຢາກໃຫ້ໝູ່ມາຖ່າຍນຳກະໄດ້ ມັນຈະບໍ່ເສຍເວລາ. ແຕ່ຄັນວ່າຜູ້ໃດບໍ່ໄດ້ຖ່າຍເນາະ ຫຼັງຈາກປິດຮອບແລ້ວ ຢາກຂຶ້ນມາຖ່າຍຄືນຫຼັງກະໄດ້. ໂອເຄເດີ ຈິດໃຈສົດໃສ ໂຕເວກັບຫຼັງ ໂຕເອ ໂຕເອ ເອົາໝໍອອກໄປເດີ ກົດເນາະ ກົດເນາະ ເອົາ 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 ກົດເດ້ ກົດເດ້ ດຽວຈັ່ງເອົາອີກຊັອດໜຶ່ງແລ້ວກໍທຳເຮົາອອກ ໂອເຄ ດຽວຍັງຂັດນ້ອງສາວ ໂອເຄ ໂອເຄ ມີແຕ່ໃຫ້ນ້ອງສາວຢືນທາງກາງ ຊິນຊື່ເລີຍ ໂອເຄເດີ ເບິ່ງທຸກຄົນເດີ ໄດ້ເດີ ບາດນີ້ເດີ ເດີ ແນມກ້ອງເດີ ບາດນີ້ເດີ ບາດນີ້ອັນນັ້ນ ເອົາຕົວນີ້ຂຶ້ນກາງເດີ ເອົາຕົວນີ້ຂຶ້ນກາງເດີ ແລ້ວບາດນີ້ ອຽງເຂົ້າຫາກາງໜ້ອຍໜຶ່ງເດີ ອຽງເບື້ອງນີ້ ອຽງເດີ ໂອເຄ ແລ້ວເອົາມືຈົກຖົງເບື້ອງນີ້ເດີ ບໍ່ ຈົກຖົງຕົງເລີຍ ໂອເຄ ເບື້ອງນີ້ກໍຕົກ ປ່ຽນທ່າ ນີ້ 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 ປິ່ນມາ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ຢືນຄືຕອນຈະຮັບໝວກຫັ້ນ ໂອເຄ ກົງເປັນກົງເລີຍ ວ່າຕິ ອັນນັ້ນກະເວົ້າ ເອົາໄວ້ນີ້ຫັ້ນມາໃສ່ນຳ ໃສ່ດ້ວຍນະ ມັນ ເອົານະ ໂອເຄ ຈັບດຽວເດີ ໂອເຄ ໜຶ່ງ ສອງ ເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ລາ ລາ ລາ.